ກາບສະບາຍດີເນາະ, ມື້ນີ້ກະຊິມາເຊົ້າໜ້ອຍໜຶ່ງເນາະ ເພາະວ່າມື້ນີ້ເຮົາຈະມາທຸບກະປຸກໂຕໝູວ່າຊັ້ນ. ໂຕໝູນີ້ ປະມານເຮົາທ້ອນໄດ້ປະມານວັນທີ 13 ເດືອນ 1 ເນາະ ຂອງເດືອນ 1 ດຽວນີ້ແມ່ນເດືອນ 5 ແລ້ວ. ເຮົາທຸບເນື່ອງວ່າໂອກາດມັນຈະມີແບບ ເຊັ່ນ ໂອ້ ໂອ້ ອອກມາແລ້ວ ໂອ້ຍ ໂອ້ ໂຕໝູຂ້ອຍ ໂຕໝູຂ້ອຍ ໄປແລ້ວ ໄປແລ້ວ. ອຸ້ຍ ອຸ້ຍ ງ່າງອອກມາ ງ່າງອອກມາ ປູ້ ເລັກນ້ອຍ ກະບໍ່ໄດ້ຫຼາຍ ແຕ່ມັນບໍ່ໄດ້ເຕັມປານໃດເທື່ອເນາະ ແຕ່ກະນ້ຳພັກນ້ຳແຮງຂອງເຮົາເນາະ ທີ່ວ່າເຮົາເກັບອອມມາໄດ້ປະມານ ຊິວ່າຈັກເດືອນວະ ປະມານ 3-4 ເດືອນນີ້ແຫຼະ ເອີ 3-4 ເດືອນໄດ້ 3-4 ເດືອນ ໂຕນີ້ແມ່ນ 3-4 ເດືອນເນາະ. ໂອ້ ກ່ອນຊິໄດ້ເບິ່ງ ຍັງລະແວງ ຍັງລະແວງເບິ່ງໂຕໝູຢູ່ວ່າ ໂອ້ ເສຍດາຍເດ້ເນາະ ຍັງວ່າເສຍດາຍຢູ່. ອັນນີ້ກໍມີແຕ່ແບ່ງ 20 ພັນເນາະ 20 ພັນ 50 ພັນ 10 ພັນ 10 ພັນ 10 ພັນກໍສ່ວນໜ້ອຍເນາະ. ສ່ວນຫຼາຍຂ້ອຍຈະໃສ່ອັນເລີ່ມຕົ້ນ 20 ພັນກີບຫັ້ນນະ ເອີ ມີກໍໃສ່ ບໍ່ມີກໍໂຈະໄວ້ຫັ້ນແຫຼະ. ບາງມື້ກໍຍັງບໍ່ໄດ້ໃສ່ແບບ ເອີ ມັນບໍ່ມີເດ້ ບາງທີມີຢູ່ 10-20 ພັນ ເຮົາຊິໄປໃສ່ແລ້ວ ເຮົາກໍບໍ່ມີແນວຊິຈ່າຍຫັ້ນນະ ແຕ່ກໍເລີຍວ່າ ເອີ ບໍ່ມີແລ້ວກໍໂຈະໄປກ່ອນ ມື້ໜ້າມີຄ່ອຍໃສ່. ບາງມື້ກໍບໍ່ໄດ້ໃສ່ ຈະມີແບ່ງ 10 ພັນ ແບ່ງ 20 ພັນ 50 ພັນ ແບ່ງແສນ ແສນກໍສ່ວນໜ້ອຍ ແສນກໍມີຈັກໃບ ມີແຕ່ສາມສີ່ໃບໜຶ່ງ ແບ່ງ ມີເງິນບາດ ເງິນຢວນ ເງິນບາດຫັ້ນມີແຕ່ໃບ 20 ເນາະ ໃບ 20 ບາດ ເອີ ແລ້ວກໍ 100 ກໍມີແຕ່ຈັກໃບ ມີຮອດພັນໃຫ້ຂ້ອຍແດ່ກໍບໍ່ໄດ້ເນາະ. ຕອນນີ້ກຳລັງເກັບແຍກອອກຈາກກັນ ແບ່ງ 20 ສ່ວນແບ່ງ 20 ແບ່ງ 10 ສ່ວນແບ່ງ 10 ແຕ່ກໍບໍ່ຮູ້ເນາະວ່າອີ່ໃດເທົ່າໃດ ກໍມາເບິ່ງນຳກັນຫັ້ນແຫຼະ ລຸ້ນນຳກັນ. ແມ່ນແທ້ໃດເນາະ ຂ້ອຍກໍວ່າຫັ້ນແຫຼະ ວ່າຊິເກັບໄວ້ຫັ້ນນະ ເກັບໄວ້ ທ້ອນໄວ້ ແບບບັດຮຽນຈົບ ມ.7 ຮຽນຈົບ ມ.7 ແລ້ວ ຂ້ອຍກໍຊິ ອັນ ມີແນວໃຊ້ຈ່າຍຫຼາຍ ບາງທີກໍມີແນວ ອັນ ຢາກຮຽນຕໍ່ມາຫຍັງບໍ່ຊີ້ນະ. ແລ້ວໃນເມື່ອມັນເກີດມາຈັ່ງຊີ້ແລ້ວເນາະ ເຮົາກໍເລີຍແບບ ເອີ ຢ່າມັນເຖາະ ແນວໃດກໍມັນມີຄ່າໃຊ້ຈ່າຍຫຼາຍນະເນາະ ກໍເລີຍ ເອີ ກໍໄດ້ທັບກະປຸກເນີ້ຍ ມັນບໍ່ມີທາງອື່ນແລ້ວເດ້ ມັນບໍ່ມີທາງອອກທາງ. ຕອນນີ້ກໍກຽມໃຈເນາະ ຈົດລາຍການເນາະ ວ່າມັນຊິໄດ້ເທົ່າ ເບິ່ງແຕ່ນັບເງິນຫັ້ນແຫຼະ ຈົດໄວ້ວ່າແບ່ງ 20 ໄດ້ເທົ່າໃດ ແບ່ງ 10 ໄດ້ ແລ້ວ ແລ້ວ ນີ້ເປັນແລ້ວຮຽບຮ້ອຍແລ້ວເນາະ. ໂຕນີ້ກໍຈະເປັນໂສມເງິນທີ່ໄດ້ທັງໝົດເດີ ຕ້ອງໃຫ້ທຸກຄົນກະມາເບິ່ງວ່າ ອັນ ມັນໄດ້ເທົ່າໃດ. ບໍ່ຕ້ອງດຣາມາເນາະວ່າຂ້ອຍຊິອວດອີ່ຫຍັງຊີ້ນະ ນີ້ເປັນນ້ຳພັກນ້ຳແຮງຂອງຂ້ອຍ ຂ້ອຍຢາກໃຫ້ຮູ້ແບບເກັບໄວ້ແຈ້ງເຕືອນເນາະ ວ່າຕົວເອງກໍເຄີຍທ້ອນເປັນຢູ່ດອກ ເຄີຍທ້ອນເງິນໄດ້ຢູ່ ເກັບເງິນເປັນຢູ່ ລອງທາຍມາເບິ່ງເດີ.